ອາຍຸຍັງໜຸ່ມຍັງນ້ອຍ ກໍຊິມີຜູ້ບ່າວນຳເຂົາບໍ່? ບໍ່ມີຄ່ະ. ເຄີຍເຫັນອ້າຍແລ້ວເນາະ? ເຄີຍເຫັນແລ້ວ. ພໍດີອ້າຍວ່າຊິໄປຫຼິ້ນບ້ານອາວາມມື້ນີ້. ໂອ້ ເຮົາລືມແລ້ວ ພາສາລາວຮ້ອງແນວໃດທຸກຄົນ? ໂຕນີ້ເຮົາລືມແລ້ວ. ພໍດີລູກເພິ່ນກໍລືມຄືກັນເນາະ. ເພິ່ນ ສະບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງ. ເອົາ ເຮົາຍັງຢູ່ທີ່ບ້ານປີໂກະ ເມືອງໂທຍ ແຂວງສາລະວັນ. ມື້ວານທຸກຄົນໄດ້ຮັບໄດ້ຊົມ ໄດ້ເບິ່ງໄດ້ເຫັນຕາມຄລິບລູກນ້ອງເພິ່ນ ແຕ່ວ່າຕອນນີ້ເຮົາກໍຍັງຕໍ່ອີກ ເຮົາບໍ່ທັນໄດ້ເມືອນະ. ທຳອິດເຮົາກໍຄິດວ່າເຮັດແຕ່ຄລິບດຽວ ເຮົາຢູ່ເປັນ ເຮົາຖ້າຝົນຕົກ 3-4 ຊົ່ວໂມງກໍຍັງບໍ່ເຊົາຕົກທຸກຄົນນະ. ແລ້ວກໍເລີຍມາເລາະໝູ່ບ້ານເພິ່ນເລີຍ ຫຼິ້ນບ້ານເພິ່ນເລີຍ. ແຕ່ວ່າຕອນນີ້ກໍຍັງຢູ່ກັບຄົນງາມຄືເກົ່າ. ໂອ້ຍ ນັ່ງຖ້າດົນແລ້ວ ຢ້ານເຈົ້າຫິວເຂົ້າເນາະ. ບໍ່ເປັນຫຍັງຕິ? ບໍ່ເປັນຫຍັງ. ນັ່ງກັບບ່າວຄຸຍຄົນມັກເລາະກໍອີ່ມແລ້ວ. ເວົ້າໄປ. ເອົາ ບັດນີ້ເຮົາຈະໄດ້ເລາະໝູ່ບ້ານເຈົ້າກ່ອນ ໄດ້ບໍ່? ແຕ່ວ່າອ້າຍຊິໄປຜູ້ດຽວດອກ ໄດ້ເນາະ? ແຕ່ວ່າຖ້າເນາະ ຕາມສະບາຍເລີຍ. ປະມານນີ້ທຸກຄົນ ເຮົາຊິເລາະຫຼິ້ນບ້ານເພິ່ນກ່ອນ ຕາມຕິດວິຖີຊີວິດຍາມຝົນຕົກກ່ອນທຸກຄົນ ໃຫ້ທຸກຄົນໄດ້ຮັບໄດ້ຊົມ. ນີ້ຊາວບ້ານເພິ່ນກະໄປຊ່ອນກຸ້ງຊ່ອນຮວກ. ມາໂປະໂບນນະ ເບິ່ງກີໂປະ. ອໍ ແມ່ນບໍ່? ເຂົາເຈົ້າກຳລັງໄປ ແລ້ວກັບແລ້ວ ເຂົາກັບແລ້ວ. ເພິ່ນກັບແລ້ວ. ຝົນຕົກໜາສາຫັດ. ເອົາ ເຮົາຊິໄປເລາະຫຼິ້ນກ່ອນແນວນັ້ນເດີຫຼານເດີ. ເອົາ ຫຼັງຈາກເຮົາໄດ້ຢອກນ້ອງນຸ່ງເພິ່ນກະ ເຮົາກະຊິມາເບິ່ງວິຖີຊີວິດຢູ່ບ້ານເພິ່ນເລີຍບາດນີ້. ຝົນຕົກອີ່ຫຼີເດ້. ຝົນຕົກຂະໜາດເລີຍ. ຝົນຕົກແລ້ວກະເບິ່ງນີ້ທຸກຄົນ ນ້ຳນີ້ກະເຈື່ອນໄປເລີຍເນາະ ໄຫຼໄປເລີຍ. ເຮືອນຊານບ້ານແປນຂອງເຂົາເຈົ້າ ໂອ້ໂຫ ສຸດຍອດ. ເຮົາເຄີຍຖ່າຍແຕ່ຊ່ວງແດດໆ ໃຫ້ທຸກຄົນໄດ້ຮັບໄດ້ຊົມ ແຕ່ວ່າແບບຝົນຕົກແບບນີ້ນີ້ ນ້ອຍສຸດຈະໄດ້ຖ່າຍເນາະ. ພໍດີນ້ຳທາງໃດກໍເຕັມເລີຍເນາະ ເຕັມຄັງຄາເລີຍ. ຈົ່ງເອົານ້ຳຝົນພໍໄດ້ລ້າງຜັກລ້າງຖ້ວຍລ້າງຈານ. ສະບາຍດີອ້າຍ ສະບາຍດີ. ເອົາມາເບິ່ງເຈາະ ເຈາະລວງ. ອໍ ເພິ່ນມັດສະວິງ ເພິ່ນເອົາມາລາວດອກເນາະ ລວງເອົາມາເລີຍ ເລ ເອົາມາ ເລໃກ້ເຕ້ ໄດ້ເລເອົາມາ ເລຈຳເຕີຍ. ເຮົາລືມແລ້ວ ພາສາລາວຮ້ອງແນວໃດທຸກຄົນ? ໂຕນີ້ເຮົາລືມແລ້ວ. ພໍດີລູກເພິ່ນກໍລືມຄືກັນເນາະ. ເພິ່ນຊິມັດແລ້ວກໍແປງບ່ອນໃດມັນຂາດແດ່ ແລ້ວກໍມັດດີໆ ແລ້ວກໍໄປພຸ້ນແຫຼະ ໄປໃສ່ບ່ອນນ້ຳໄຫຼພຸ້ນເດ້ເນາະ. ແມ່ນ. ໂອ້ ພໍດີຝົນກໍຕົກໄດ້ຕົກດີເນາະ. ເວລາຕົກເລີຍກໍໃສ່. ແມ່ນເນາະ. ຈະເປັນຍາມມັນແຫຼະຕອນນີ້ເນາະ ຍາມເດືອນ 8 ເດືອນ 9 ນີ້ຝົນໜັກໜາສາຫັດຢູ່ຕາອວຍຢູ່ສະໝວຍນະ. ບາງໝູ່ບ້ານກໍຖ້ວມ ບາງໝູ່ບ້ານກໍບໍ່ເປັນຫຍັງເນາະ. ໂອ້ ກິນເຂົ້າເຊົ້າແລ້ວບໍ່ເຮົາ? ຍັງ ຍັງ. ໂອ້ ນີ້ຍາມ ຫາອາຫານ. ໂດຍ ຫາກວ່າໄດ້ໄປຊ່ອນກຸ້ງຊ່ອນປາ ຊ່ອນຮວກບໍ່? ບໍ່ທັນໄດ້ໄປເນາະ. ບໍ່ທັນ. ອໍ ບໍ່ທັນໄດ້ໄປເທື່ອ ກຳລັງນີ້ ກຳລັງກະກຽມ ແຕ່ວ່າເພິ່ນວ່າຍັງບໍ່ທັນໄດ້ກິນເຂົ້າເຊົ້າ ຊິໄປຫາອາຫານຢູ່ນ້ຳຊາຍເຊລະມັງກ່ອນເນາະ. ຝົນຕົກກໍນ້ຳໄຫຼ ໄຟກໍດັບເນາະ. ນະ ຫຼືວ່າບໍ່ໄດ້ດັບບໍ່ໄຟຕອນນີ້? ໂອ້ຍ ດັບ ດັບເອີຍເນາະ. ຝົນຕົກນ້ຳໄຫຼ ໄຟດັບ. ພໍດີຫຼັກເສົາໄຟຟ້າບາງບ່ອນກະເຈາະເຈື່ອນ ແລ້ວກະມັນລົ້ມໄດ໋. ຄົນໃດນີ້ ລູກຊາຍບໍ່ນີ້? ບໍ່ແມ່ນ. ລູກພີ່ນ້ອງ. ໂດຍ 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 ໂດຍ. ສຸດຍອດ. ຜູ້ໃດກະຄືວ່າແຫຼະ ບາງຄົນກະບໍ່ລົງຮອດແຕ່ເຮືອນຊ້ຳ ຫາກບາງຄົນກະໄປຊ່ອນກຸ້ງຊ່ອນປາລະ ປະມານນີ້. ເອົາ ຂອບອົກ ຈ້າ ປຽວ. ເອົາ ຂອບອົກຂອບໃຈເດີ. ລູກສາວເພິ່ນຢູ່ເທິງເຮືອນ ເບິ່ງ ຊິຂຶ້ນໄປເບິ່ງລູກສາວກ່ອນ. ມາຢ່າຕາມເນາະ. ເອະ ໄປແລ້ວຜູ້ສາວ. ເອີ ຜູ້ສາວອັນນີ້ ໃຜນີ້? ນ້ອງເຈົ້າ? ອໍ ກິນເຂົ້າ. ເຊີນແຊບນາງເອີຍ. ໄດ້ຫຍັງລະເຈົ້າໂດຍ? ເອີ ເຈົ້າໃຫ້ນ້ອງກິນເຂົ້າ. ອໍ ນີ້ເດັກນ້ອຍ. ເອີ ຈັກປີແລ້ວນ້ອງເຈົ້າ? ນ້ອງຂ້ອຍນີ້ ເອີ ເດືອນປາຍ. ເດືອນປາຍ. ເອົາ ເຈົ້າຊິໄປໃສນີ້? ຮະ? ເອີ ພາລາວໄປຫຼິ້ນ ເຈົ້າໄດ້ຕົກໄດ໋ ລະວັງໄດ໋ລະ. ໂອ້ ເພິ່ນອາຍແລ້ວ ໄປແລ້ວ ອາຍກ້ອງແລ້ວ. ເອົາ ປະມານນີ້ແຫຼະ. ເປັນໃດ ເປັນໃດ? ເອີ ພໍດີຝົນຕົກເດ້ ນີ້ ມີງົວ ມີຄວາຍ ມີສັດຫຼອກສັດລ້ຽງ ເພິ່ນກະນີ້ແຫຼະ ເອົາໄວ້ຢູ່ກອງໃນນີ້ເລີຍ. ໂອ້ ແຂ່ງຟ້າແຂ່ງຝົນເລີຍເນາະ ທີມງານເຮົານີ້ກະໄດ້ ໃຫ້ທຸກຄົນໄດ້ຮັບໄດ້ຊົມ ໄດ້ເບິ່ງໄດ້ເຫັນກະບໍ່ແມ່ນທຳມະດາ. ເອີຍ ເດັກນີ້ບໍ່ໃສ່ເສື້ອອີກແລ້ວ ນີ້. ໂອ້ ທາງນີ້ຈະເປັນເຮືອນຊົງໂມເດີນ. ຄົນທີ່ມີເງິນມີຄຳກໍໄດ້ເຮັດເຮືອນງາມໆແບບນີ້, ແຕ່ຄົນທີ່ແບບໃຊ້ຊີວິດທີ່ພໍພຽງ ລຽບງ່າຍ ກໍປະມານນີ້ແຫຼະ ເຮືອນຊານບ້ານເຮືອນຂອງເຂົາເຈົ້ານີ້. ນີ້ ເອົາ ໂອ້ ພໍດີທີມງານເພິ່ນຊວນກັບເລີຍ ເພາະວ່າເນື່ອງຈາກວ່າມັນໜາວແຮງເດ້ເນາະ ຝົນຕົກແດ່ເນາະ ເພາະວ່າເຮົາກໍລຸຍນ້ຳໄປເລີຍທຸກຄົນເດີ. ນີ້ ເຈົ້າຊິກັບທາງໃດບໍ່ເດ? ໄປທາງນີ້ກໍໄດ້. ແຕ່ມາເລີຍເຈົ້າບັດບາຍເນາະ ແຕ່ມາໂຈ. ເອີ ພໍດີເຮົາຖາມເພິ່ນມາແຕ່ໃສ ຄືວ່າໄດ້ຜັກໄດ້ຫຍ້ານີ້ ບໍ່ໄດ້ຍິນເພິ່ນຕອບເມື່ອກີ້ນີ້. ສະບາຍດີຕອນເຊົ້າ ສະບາຍດີ. ໂອ້ ເຢີຈາໂດຍ ຍັງບໍ່ທັນໄດ້ກິນເຂົ້າ. ໂອ້ ໄດ້ຫຍັງແຫຼະ ຖ້າວ່າກິນເຂົ້າຈັກໜ້ອຍ ມີຫຍັງແຫຼະອາຫານ? ມີປາແລ້ວ. ໂອ້ ໄດ້ປາ ຄັກເອີຍ ຖືກລີເນາະ ໄປຊ້ອນເອົາກໍຄັກແຫຼະ. ໂອ້ ລູກໃຜໄປຊ້ອນ. ໂດຍ ນີ້ ຢູ່ກັບພ້ານີ້ແມ່ນຫຍັງອັນນີ້? ເຂົ້າ ເຂົ້າ ເຂົ້າເປືອກ. ໂອ້ ເຂົ້າເກົ່າ ຊິເອົາໄປສີບໍ່ນີ້? ຍັງ ຕ້ອງໄປເອົາແຕ່ນັ້ນນະ ແຕ່ເລົ້າເຂົ້າແຕ່ພຸ້ນ. ໂອ້ ນີ້ ຈະເປັນເຂົ້າຈ້າວບໍ່ນີ້? ເຂົ້າໜຽວ ເຂົ້າໜຽວນະ ເຂົ້າໜຽວ. ໂອ້ ໂດຍ ນີ້ເດັດ ເນາະ. ໂດຍ ເພິ່ນເອົາໄປເອົາມາແຕ່ພຸ້ນ ແຕ່ເລົ້າເຂົ້າທຸກຄົນເອີຍເນາະ. ເອີ ເພາະວ່າເລົ້າເຂົ້າບ້ານເຮົານີ້ເຮັດຢູ່ນອກບ້ານ ເອີ ນອກບ້ານ ໃກ້ບ້ານນີ້ບໍ່ໄດ້ ຜິດຮີດ. ເອີ ອໍ ໜຶ່ງຜິດຮີດ ສອງມາກະ ຖ້າມັນເປັນແນວນີ້ແນວນັ້ນກະ ມັນປອດໄພແດ່ເນາະ ປອດໄພແລ້ວ ເລື່ອງຟົງເລື່ອງໄຟນີ້ແຫຼະ ເລີຍຫັ້ນ ມີນາ. ໂອ້ ພໍດີເລີຍເນາະ. ເອົາຂຶ້ນຈາກນາກໍຂຶ້ນເລົ້າເຂົ້າເລີຍ. ເອີ ບັດນີ້ຝົນຕົກນ້ຳໄຫຼແບບນີ້ນີ້ ນ້ຳບໍ່ເຕີກນັ້ນ ເຂົ້ານາເຮົາເດ້ ບໍ່ເປັນຫຍັງບໍ່? ຖ້ວມໝົດເນາະ ຖ້ວມໝົດ ຖ້ວມໝົດເລີຍ. ເອີ ຄັນກໍໝົດ ແຕ່ຖ້ວມ ເນາະ ເນາະ ນາມັນດຳໃໝ່ໆ. ແມ່ນ ໂອ້ຍ ຝົນນີ້ຄັກສຸດຍອດເລີຍທຸກຄົນ. ນີ້ ເດັກນ້ອຍນີ້ ເວລາຝົນຕົກເຂດຊົນນະບົດນີ້ ໂອ້ຍ ພາກັນຫຼິ້ນນ້ຳຟອກນ້ຳຝົນນີ້. ເອົາ ເອົາ ຊິເລາະຫຼິ້ນກ່ອນເດີລຸງເດີ. ຂອບອົກຂອບໃຈຫຼາຍໆເຈົ້າ. ຄືວ່າຍັງຕຳເຂົ້າຢູ່ທາງນີ້ ຍັງຕຳເຂົ້າແບບດັ້ງເດີມເລີຍ. ອີມານ ຢ່າບົນໂຮງສີລະ ໂຍລິກລໍແຮ. ອໍ ທັນໄດ້ແຫ້ງ. ໂອ້ ບໍ່ແຫ້ງແລ້ວກະຕຳເອົາແບບນີ້. ແມ່ນ. ເພິ່ນວ່າບໍ່ແຫ້ງກໍຕຳເອົາແບບນີ້ ແຕ່ໂຮງສີກໍມີ ຖ້າວ່າແຫ້ງຄັກແນ່ກໍໃສ່ໂຮງສີເລີຍ. ເພາະບໍ່ແຫ້ງ ເພາະວ່າໃສ່ໂຮງສີມັນມຸ່ນ. ມຸ່ນ ແມ່ນ ແມ່ນ ແມ່ນຄວາມຈ້າ. ເດັກນ້ອຍນີ້ ຕາກ້ອງກໍຄຸຍແຫຼະ. ນາ ນາງເພິ່ນກຳລັງຕຳເຂົ້າຢູ່. ໄມ້ກະນາງ ຫຼືບໍ່ ໂຮຍບໍ່? ນີ້ ເຈົ້າຮຽນຮູ້ຕັ້ງແຕ່ນ້ອຍ ຮຽນຮູ້ໃຊ້ຊີວິດ ຮຽນຮູ້ການເຮັດວຽກເຮັດງານ. ດຽວອັນນີ້ກໍຄືແມ່ເພິ່ນສອນ. ແມ່ສອນ. ດຽວຈັກໜ້ອຍແຫຼະ ແມ່ເພິ່ນເຮັດ ແຕ່ວ່າອັນນີ້ກໍຄືສອນໃຫ້ລູກຮູ້. ແມ່ນ. ໃຫ້ລູກຮູ້ວຽກຮູ້ງານຕັ້ງແຕ່ນ້ອຍ. ເອົາ ຊິເລາະໄປທາງນີ້ ຄົນ ເພາະວ່າເຮົາກຳລັງຊິເລາະເມືອເລີຍທຸກຄົນ ຊິກັບເລີຍ ຝົນຕົກແດ່. ສະບາຍດີ ເຢີຈາໂດຍ ເຢີຈາໂດຍ ເອີຍໂຢ. ໂອ້ ຖາມວ່າກິນເຂົ້າແລ້ວບໍ່? ເພິ່ນວ່າຍັງ ຍັງ. ນີ້ ຍັງບໍ່ທັນໄດ້ກິນເຂົ້າທຸກຄົນເນາະ. ເອົາ ເດັກນ້ອຍນີ້ກໍແຂ່ງຝົນເລີຍ. ບໍ່ມີຫຍັງດອກ ເດັກນ້ອຍແຂ່ງຝົນນີ້ ຫຼິ້ນ ພາກັນຫຼິ້ນເອົາຈັ່ງຊີ້ເລີຍ. ນ້ຳນີ້ຄ້າງຄາແລ້ວ ຕົວນີ້ເຕັມເລີຍແລ້ວບັດນີ້. ໂອ້ ກຳລັງຊິເຂົ້າກອງຕະລ່າງເຮືອນເຂົາເຈົ້າເນາະ. ໂອ້ ເຮົາລະຢ້ານມັນເລິກ ລຸໄປເລີຍ ບໍ່ເປັນຫຍັງເນາະ. ເຫັນເຂົາເຈົ້າກຳລັງຕຳເຂົ້າຢູ່ນີ້. ອີມາ ອີກລໍຫຼາຍ ເລີຍປູຊີ ດຽວເລີຍປູຊີ ເພິ່ນວ່າມີແຕ່ໜ້ອຍດຽວ ບໍ່ປູຊີ. ໃຫ້ວ່າຕຳເອົາເລີຍ ຕຳແບບສະໄໝດັ້ງເດີມ ສະໄໝບູຮານເລີຍ. ຂີ້ຊາຍລັງແດດ ແດດ ຈະເປັນເຂົ້າໜຽວເນາະ. ຈ້າງເອົາມາເອີຍ ຊິກິນຈັກໜ້ອຍນີ້. ໂອ້ ເພິ່ນວ່າຊິກິນຈັກໜ້ອຍນີ້ແຫຼະຕົວນີ້. ໂອ້ ທາງນີ້ ຈະເອ ເດັກນ້ອຍຕາຮັກຕາແພງແທ້. ເອົາມາຕາ ຮະ ໂອປະລາ ພໍດີປ້າເພິ່ນຖາມວ່າຊິໄປຫຍັງ ເພາະວ່າຊິໄປຫຼິ້ນ ມາຖ່າຍທອດວິຖີຊີວິດຊາວບ້ານ. ໂດຍ ນີ້ ອ້າວ ກລໍລະກະ ເບິ່ງກິນເລື່ອງນີ້ກລໍຮະ. ຫາກະເລີ່ມຕຳເມື່ອກີ້ນີ້. ນີ້ ກຳລັງເຮັດຫານ້ອງມາ ເນາະ. ໂອ້ ກຳລັງເອົາແຕ່ເລົ້າເຂົ້າ. ໂດຍ ຕຳເລີຍ ຕຳເລີຍເຈົ້າ. ຕາມສະບາຍ ຕາມສະບາຍ. ແລ້ວແມ່ງຽດນະ ໄລ່ ໄລ່ ພໍດີເຮົາຖາມເດັກວ່າບໍ່ໜາວບໍ່? ເພິ່ນວ່າບໍ່ໜາວ. ໂອ້ ຈັກໂມງແລ້ວຕອນນີ້? ເບິ່ງໂມງກ່ອນ ຈຳເສຍເຢີບັນດາເກ. ເດັກໄປແລ້ວ. ເມື່ອກີ້ເພິ່ນຫຼິ້ນນ້ຳຝົນຢູ່ນີ້ ເດັກນ້ອຍໄປແລ້ວທຸກຄົນເອີຍ. ສະບາຍດີເຈົ້າ ສະບາຍດີ. ໂອ້ ຝົນຕົກລະເໝາະກັບການພັກພົງພັກຜ່ອນເນາະ. ອ້າວ ເກືອ. ເຢີ ອີຈາເຢີ. ຖາມວ່າກິນເຂົ້າແລ້ວບໍ່ ເພິ່ນວ່າແລ້ວແຫຼະ. ເມີບົນຈີຈາມາເມີ ເອົາເມີໄປ. ຖາມວ່າໄດ້ຫຍັງລະອາຫານ ບໍ່ໄດ້ຫຍັງເນາະ. ເອົາ ໂອ້ຍ ຝົນນີ້ກໍໄດ້. ເອົາມາໄລ່ໂຍບູຊົວ ເອົາມາ ມາບູຊົວ. ເຮົາໄປຫາຫຍັງເລີຍ ຈັກຫຍັງແລ້ວ ລາວຊິໄປທາງພຸ້ນ. ເອົາ ໄປ ເຮົາກັບທາງນີ້ເອີຍ ນີ້ ກັບເລີຍ. ພໍດີເລີຍ ພໍດີເຮົາຈະກັບແລ້ວ ໄປທາງນີ້ ເປັນທາງອອກເລີຍທຸກຄົນເນາະ. ທາງເມືອໄປທາງພຸ້ນເລີຍ ພໍດີລົດຈັກເຮົາເກັບໄວ້ຢູ່ນອກເລີຍ. ໂອ້ ມາແຕ່ໃສຊາວ? ໂອ້ຍ ມາແຕ່ໃສນ້ອງຫຼ້າ? ຄືຕາກຝົນຕາກໄຟຕາກນ້ຳໄປເລີຍ. ໂອ້ ໂຊເຟີນີ້ກໍບໍ່ແມ່ນທຳມະດາເນາະ ບໍ່ໃສ່ໝວກເລີຍ. ລຸ້ນ ລຸ້ນ ອີ ອີຫຍັງນີ້ ຄືອ້າຍແທ້ ອ້າຍວ່າ ຈັບໄດ້ບໍ່? ຈິບ ບໍ່ໄດ້ ຈັບບໍ່ໄດ້. ຊິເມືອໃສ? ຊິເມືອໃສ? ຊິເມືອໃສນະ? ຊິເມືອໃສເກາະ? ຮະ? ເອີຍ ເອົາແລ້ວ ບາດນີ້ເຂີນແລ້ວ ອາຍແລ້ວ. ມາແຕ່ເມືອງບໍ່? ໂອ້ ບ້ານຢູ່ໃສເຮົາ? ອາວາວ. ເຄີຍເຫັນອ້າຍແລ້ວເນາະ? ເຄີຍເຫັນແລ້ວ. ພໍດີອ້າຍວ່າຊິໄປຫຼິ້ນບ້ານອາວາວມື້ນີ້. ໂອ້ ຍ້ອນມາຟ້າໄດ້ຄິດມາເພື່ອຈາກ. ເອີຍ ນີ້ເພິ່ນກໍໄດ້ພົບພໍ້ອີກ. ເອີ ນາງ ເອ ລືມແລ້ວ ອ້າຍລືມແລ້ວຊື່ເຈົ້າ ຜູ້ນີ້. ເອ ລືມແລ້ວນາ ຊື່ແນວໃດເດ? ເຈົ້າເດ ຊື່ຫຍັງນະ? ຊູນີ. ຊູນີ. ແມ່ນ. ໂອ້ຍ ລືມໄປແລ້ວເນາະ. ເອ ອ້າຍເຄີຍສຳພາດບໍ່? ເຄີຍແລ້ວ. ໂດຍ. ຊູນີອາຍຸ 16 ປີແມ່ນບໍ່? 15. 15 ປີຄ່ະ. ຄົນຢູ່ທາງຫຼັງເທົ່າໃດ? ເຈົ້າເດນາງ ອາຍຸຈັກປີນາງລະ? 15. 15 ປີ. ເຂົ້າໂຮງຮຽນບໍ່ລະ? ຊື່ຈັ່ງໃດນາງ? ຊື່ແນວໃດເດ? ລືມແລ້ວ ອ້າຍລືມແລ້ວຈ້າ. ອ້າຍເປັນຄົນເຖົ້າແລ້ວ. ຊາວບ້ານອາວາວຊິເມືອແລ້ວ ຝົນຕົກແລ້ວ. ໂອ້ຍ ອ້າຍບໍ່ມີໝວກ ຖ້າມີໝວກອ້າຍຊິສະຫຼະໃຫ້ເຈົ້າເລີຍ ແຕ່ອ້າຍບໍ່ມີໝວກ. ອໍ ຍັງເດັກນັກຮຽນຢູ່ເນາະ. ໂດຍ. ໂອ້ ຍັງນັກຮຽນເລີຍ. ໄປຫຍັງເມືອງ? ໄປຫຼິ້ນຊື່ໆ ໄປຫາຜູ້ບ່າວ ໄປຫຼິ້ນຊື່ໆ. ໂອ້ ພໍດີອ້າຍວ່າຊິໄປຫຼິ້ນບ້ານຈຸເຈົ້າ ໄປຫຼິ້ນໄດ້ບໍ່ນາງ? ໄດ້. ໄດ້. ໂອ້ ໄດ້ ເນາະ. ບໍ່ແມ່ນເຈົ້າບໍ່ ອ້າຍສຳພາດມື້ນັ້ນຢູ່ກ້ອງຕາລາງເຮືອນ ບໍ່ແມ່ນເນາະ? ແມ່ນແລ້ວ. ແມ່ນແລ້ວຈ້າ. ໂອ້ ມື້ນີ້ງາມກວ່າເກົ່າເນາະ ຈົນອ້າຍບໍ່ຈື່ເນາະ. ງາມອີ່ຫຼີໃດ໋ທຸກຄົນເອີຍ ຈົນອ້າຍບໍ່ຈື່ໃດ໋. ເອີຍ ຄົນງາມ. ອັນນັ້ນໆ ສາວລາວຊົນເຜົ່າກະໂດ ຊົນເຜົ່າປະໂກະນີ້ງາມເດ້ທຸກຄົນ ໜ້າຮັກເປັນກັນເອງເລີຍ. ໂອ້ຍ ອ້າຍກໍດົນແລ້ວ ຫຼາຍຟ້າຫຼາຍປີແລ້ວບໍ່ໄດ້ໄປບ້ານເຈົ້າ. ບໍ່ໄດ້ໄປຫຼິ້ນ ບໍ່ເຄີຍໄດ້ໄປບ້ານອາວາວ ແມ້ແຕ່ເທື່ອດຽວກໍບໍ່ເຄີຍໄດ້ໄປທຸກຄົນ. ແຕ່ວ່າບາງທີນະຊິໄດ້ໄປ. ອາຍຸຍັງໜຸ່ມຍັງນ້ອຍ ກໍຊິມີຜູ້ບ່າວນຳເຂົາບໍ່? ບໍ່ມີຄ່ະ. ບໍ່ມີເລີຍບໍ່? ອັນນີ້ກໍບໍ່ມີບໍ່ນະ? ໃຜລ້ຽງເອົາ? ໂອ້ຍ ແມ່ນຜູ້ບ່າວເຈົ້າບໍ່? ເອີຍ ນີ້ເດັກນ້ອຍ. ເຈົ້ານ້ອຍເພິ່ນຕຳກັນເອົານີ້ ຢ່າເດ້. ເດັກນ້ອຍ ເອົາ ນີ້ເພິ່ນກໍພໍດີວ່າຊິເມືອເລີຍ. ພໍດີອ້າຍ ຈັກໜ້ອຍອາດຊິເຂົ້າໄປບ້ານໝູ່. ອ້າຍວ່າຊິເຂົ້າບ້ານເຈົ້າແລ້ວປຶບ ແລ້ວຊິນັ່ງຢູ່ຮ້ານອີ່ຫຍັງເກາະ 20 ລ້ານ 25 ເນາະ. ອ້າຍຊິພັກຢູ່ຫັ້ນ ແລ້ວກໍຊິເລາະບ້ານເຈົ້າ ເລາະເຮືອນເຈົ້າ. ແຂງຝົນເນາະທຸກຄົນ. ບໍ່ຢ້ານເປັນໄຂ້ບໍ່? ບໍ່ ເພາະວ່າເຈົ້າແຂງຝົນເນາະ. ໂດຍ. ເຈົ້າກໍ 15 ບໍ່ລະ? 15 ປີບໍ່ອາຍຸ? ສ່ຽວກັນເລີຍ 15 ປີ. ຊື່ຈັ່ງໃດ? ຊູນີ. ຊູນີ ຜູ້ນັ້ນເດ້? ນູນາ ນູນາ ຊູນີກັບ ນູນາ ຊູນີ. ຕາຮັກຕາແພງ ຕາສະອອນແທ້. ເອົ້າ ຢ້ານວ່າເຈົ້າຈັກໜ້ອຍຝົນຕົກໜັກໜາສາຫັດ ແລ້ວເຈົ້າຊິຈົ່ມໃຫ້ອ້າຍ ເປັນຫວັດເປັນໄອເປັນໄຂ້. ໂອ້ຍ ເນາະ ບາຍບາຍອີກ. ປ້າ FC ອ້າຍຊິລະລາຍເລີຍນີ້ ລະລາຍໃຈເລີຍ. ອ້າວ ແລ້ວພົບພໍ້ກັນ ຫຼືວ່າເຈົ້າຍັງຢືນໄດ້ບໍ່? ຢູ່ໄດ້ບໍ່? ຊິເມືອແລ້ວ ຊິເມືອແລ້ວ. ຂອບຄຸນຄັບ. ຂອບໃຈເດີ ຂອບໃຈເດີ. ບໍ່ເປັນຫຍັງຕິ ອ້າຍເວົ້າໄທໜ້ອຍໜຶ່ງ ບໍ່ເປັນຫຍັງຕິ? ອ້າຍຮູ້ພາສາໄທໄດ້ ຂອບຄຸນຫັ້ນລະ. ຝົນກໍຕົກ. ໂດຍ ໂດຍ. ອ້າວ ເມືອຕາມສະບາຍລະ. ຊິຢູ່ຊິຫຼິ້ນນຳກັນຢູ່ດອກ. ສາວໂສດທັງສອງເລີຍບໍ່? ໂດຍ. ໂສດອີກ. ໂອ້ໂຫ ນີ້ ບາຍບາຍ. ໂອ້ຍ ສາວລາວຊົນເຜົ່າປາໂກະ ຊົນເຜົ່າກະໂດນີ້ ຕາຮັກຕາແພງທຸກຄົນ. ນີ້ ເໝາະກັບບັນຍາກາດພູຜາປ່າໄມ້ທາງພຸ້ນ. ໂອ້ຍ ພໍດີຝົນຕົກເລີຍເດ້ຕອນນີ້ນະ. ປາໂທ້ ຄັກສຸດນະ. ຖ້າຜູ້ໃດສາຍເຂົ້າປ່ານີ້ສຸດຍອດເລີຍທາງພຸ້ນນະ. ນີ້ ດຽວຈັກໜ້ອຍເຮົາຈະເຂົ້າໄປຮອດໝູ່ບ້ານເຂົາເຈົ້າໄດ໋ ໄປຫຼິ້ນບ້ານເພິ່ນພຸ້ນກ່ອນທຸກຄົນ.